ນີ້ ອ້າວ ສະບາຍດີ ອາຈານໄລທອງ ມື້ນີ້ໄດ້ມາຢ້ຽມມາຢາມອາຈານໄລທອງເບິ່ງພີ່ນ້ອງ ແຕ່ວ່າເຮືອນຊານເພິ່ນເລີ່ມມາຮອດແລ້ວ ເພິ່ນກໍມານາງເອກເດີມື້ນີ້ ກໍຈະໄດ້ກໍຝາກພີ່ນ້ອງແຟນຄລັບ FC ຕິດຕາມເດີພີ່ນ້ອງເດີ ຊ່ອຍເຊຍ ຊ່ອຍດັນ ຊ່ອຍກົດ ຊ່ອຍແຊແດ່ເດີພີ່ນ້ອງ ນາງເອກງາມໂຄດຍອດເລີຍ. ມາ ເອົາດອກໄມ້ມາຖ່າຍແລ້ວ. ເອີ ຈະລົງແມ່ນໄໝ? ຕ້ອງເນາະ ຖ່າຍວິດີໂອ ເອົາໄປປະກອບວິດີໂອໄດ້ເລີຍນະ. ຈະລອງໄປ ຈະລອງເບິ່ງເພງ ຈະລອງ ບໍ່ຕ້ອງດອກ. ບໍ່ ຈິງໆເນາະ ໄວ້ໄດ້ເນາະ ໄປຖ່າຍນີ້ ຖ່າຍແອບລອງ ໂຕລອງເອົາໄດ້ບໍ່ເວີຍ ແບບວ່າເພງມັນຄ່ອຍຮ້ອງຢູ່ອາທົມ ອາທົມໄດ້ເດ້ ແຕ່ຖ່າຍຜູ້ດຽວ ໄປນັ່ງເຊົາເຫງົາຜູ້ດຽວ ຖ່າຍເອົານາງເອກ ໂຕຮ້ອງ. ໄດ້ແລ້ວ. ອາພັບໜ້າຕາ ຍັງມາໂອກຂາດເຂີນ. ໂອ້ ເມຍຖ່າຍຮູບກໍງາມເວີຍ ໃຈເຫຼືອເກີນ. ເມຍ ງາມນະ ກ້ອງບໍ່ແພ້ນ ໄປນັ່ງພຸ້ນເດີ. ເມຍເພິ່ນຖ່າຍຮູບງາມ. ເອົາ ທັກທາຍສະບາຍດີພີ່ນ້ອງເດີ ໄດ້ເອີຍ. ສະບາຍດີພີ່ນ້ອງທຸກຄົນ ຝາກແມ່ຝາກໃຈແຟນຄລັບ FC ຕິດຕາມເນາະ ມີໂອກາດມາຢາມ ຄວາມຄິດຮອດຄິດເຖິງຫາກັນ ໄດ້ມາຫຼາຍປີແລ້ວ ກໍຈາກໄດ້ຊອງພີ່ນ້ອງ ມາເອົາເງິນຈາກ ຍັງໄດກໍຝາກຜົນງານຕິດຕາມເພງໃໝ່ ເຈົ້າຂອງເພງ ຂໍເປັນເຄີຍມືຂວາ ຝາກໃຈໄວ້ເມືອງຄຳ ແລ້ວອ້າຍກໍສົມຫວັງເນາະ ແລ້ວກໍຫຼາຍໆຜົນງານເພງຕໍ່ໆໄປ ແລ້ວກຳລັງຊິດຳເນີນການເພງໃໝ່ ໃໝ່ ແຕ່ວ່າ ບໍ່ຮູ້ວ່າຊິເຮັດວິທີແນວໃດເນາະ. ແລ້ວກໍອັນດັບແລກກໍແມ່ນຂໍຝາກຕິດຕາມນາງເອກໃໝ່ເນາະ ພິເສດສຸດເລີຍ ນາງເອກບໍ່ເຄີຍມີ ຜູ້ໃດມີໃນນະຄອນຫຼວງງາມພີ່ນ້ອງ ອັນນີ້ເປັນຄົນແລກເລີຍທີ່ວ່າຈະດຶງນາງເອກຄົນນີ້ມາສະແດງໃນທີມງານບ່າວໄລທອງ ເດືອນມະນີເນາະພີ່ນ້ອງ. ຊ່ອງຢູທູບ ຕິດຕາມກັນເລີຍ ນາງເອກຄົນແລກເລີຍ ນາງເອກທີ່ຜ່ານໆໄປກໍມີຢູ່ ແຕ່ວ່າງາມທຸກຄົນນັ້ນແຫຼະ ແຕ່ວ່າຄົນນີ້ເປັນຄົນພິເສດ ຄ່າໂຕກໍແພງ 7 ລ້ານ ທຳມະດາ ຜູ້ອື່ນສາມາດຈ້າງໄດ້ແຄ່ລ້ານຫ້າ 2 ລ້ານ ສອງສາມແສນ ຫ້າຫົກແສນ ຜູ້ນີ້ 7 ລ້ານ ຈັ່ງຊິລົງມາເຮືອນ ແຕ່ຖ້າຜູ້ໃດສົນໃຈຕິດຕໍ່ມາໄດ້ທາງບ່າວໄລທອງ ເອົານາງເອກໄປສະແດງຖ່າຍທຳບໍ່ ໜັງບໍ່ ລະຄອນບໍ່ໄດ້ເບິດພີ່ນ້ອງ ຝາກມາເດີພີ່ນ້ອງເດີ ຕິດຕາມມາເດີ ຈັ່ງໃດກໍໄດ້ ຂ້າສຸໄນ ເພັດສົມພອນ ຝາກຜົນງານເພງທຸກໆເພງເລີຍພີ່ນ້ອງ ຝາກກົດແຊກົດເຊຍໃຫ້ແດ່ ເພາະວ່າຜົນງານຝາກກໍບໍ່ໄດ້ຮ້ອງເອງ ແຕ່ງເນາະ ຂຽນໃຫ້ນັກຮ້ອງສິນລະປິນເພິ່ນ ຕາມ FC ເພິ່ນສະເໜີມາວ່າ ທັກຫາ ຖາມຫາທາງບ່າວໄລທອງວ່າ ອາຈານສຸໄນ ປານໃດຊິອອກອັລບັ້ມເດ້ ບ່າວໄລທອງຖາມອາຈານສຸໄນ ຊິອອກອັລບັ້ມຢູ່ບໍ່? ກໍຄິດວ່າມີໂອກາດກໍຊິເຮັດໄວໆນີ້ແຫຼະ ເພງເປັນເພງຄູ່ເນາະ ເປັນເພງຄູ່ຮ້ອງ ອັນສາວຕັດມູນບໍ່ ຄືວ່າ ມີສາມເພງເຮັດໄວ້ ນັດຜິດນັດຢູ່ຕາດມູນ ແລ້ວກໍເພງທີສອງກໍບ່າວໃຕ້ຮັກສາວເໜືອ ແລ້ວກໍເພງທີສາມນີ້ກໍກຳລັງອອກໄອເດຍຢູ່ພີ່ນ້ອງ ເປັນເພງກ່ຽວກັບຮັກສາວຊົນເຜົ່າເນາະ ຊື່ລຳເດີນ ເມຍເຂົາຄືງາມແທ້ ປະມານນີ້ແຫຼະ ໄວໆນີ້ຕິດຕາມ ຝາກໄວ້ເດີພີ່ນ້ອງເດີ ເອົາ ພິເສດ ພິເສດ ບາດນີ້ເຮົາຂໍຝາກຟັງອັນນີ້ເດີພີ່ນ້ອງເດີ. 10 ປີລະ 20 ປີລະ ຍັງເຫັນຜົມພະຍາມາ ຍັງເຂົາກິນເຫຼົ້າເປັນເຈົ້າໃຫຍ່ລະ. ພໍໄດ້ ເຈົ້າໃສ່ໂຕນັ້ນນີ້ ເຈົ້າຄືບໍ່ໃສ່ໂຕຟຣີ? ອັນທີ່ລົມກັນນີ້ກໍລົມກັນນັ້ນ ໂຕນີ້ມັນຈະເກັບສຽງເລີຍຫວາ? ເອີ ລົມຈັ່ງໃດກໍລົມນະ ເຮັດມັນກໍຄ້າຍວ່າຊິເຮັດໃສ່ເພງ ເຈົ້າກໍຕັດອອກ. ວ່າຕິດຢູ່ຜູ້ຊາຍຊິໄດ້ຊື່ ໂຕໃດຜູ້ຊາຍຈະໄດ້ດິ ແຕ່ເພິ່ນມັກເຈົ້າແຫຼະ ມັກກໍບໍ່ເອົາ ແຕ່ວ່າເພິ່ນໄປຜູກຄໍຕາຍບໍ່? ເອີ ບໍ່ເປັນຫຍັງ ເຮົາມີຊຸດດຳທີ່ໄປສົ່ງປະກັນ. ໃຈຮ້າຍໃຈດຳແທ້ເນາະ ນາງເອກຄົນນີ້. ຍັງວ່າມີຊຸດດຳໄປສົ່ງປະກັນກໍໄດ້ ຈັ່ງຕາຍນະ. ດຽວຈະເຮັດພາບຫວານໆໄດ້ເດີ ບໍ່ມີຫຍັງຊິລົງ. ງາມເລີຍ. ກູຊິຖ່າຍລະຄອນໄດ້ບໍ່ນີ້? ຫັນໜ້າໃສ່ກ້ອງຕິ. ໂດຍ ຢ່າຂີ້ຄຸຍຫຼາຍເນາະ. ເຫັນວ່າບາດນີ້ມຶງວຽກນະ ງາມແທ້ລະນາ ສາວເມືອງຂວາງ ແຂວງຜົ້ງສາລີ. ຈົກນ້ຳ ອ້າຍມາຮູ້ຈັກຄົນດີ ນ້ອງນາລີ ເທ່ງາມສະຫງ່າ ຢູ່ບ້ານນາຕຸນ. ພະເອກຄ່າ ພະເອກຕາຍໄດ້ກິນເດີ ພະເອກ ມັນໃສ່ຄືກັນ. ພະເອກ ພະເອກນີ້ໄປໃສມີແຕ່ກິນ ນອນໄປຫຼັບກະຍັງເປັນແບບ ນາງເອກ ບໍ່ເຄີຍພົບເຄີຍພໍ້ ແຕ່ເຂົາຈຳໃຈຕ້ອງຈ້າງ ເພາະວ່າຢາກລອງເບິ່ງ ເພິ່ນງາມທີ່ສຸດ ເປັນອັນປະມານນະຄອນຫຼວງວຽງຈັນ. ຜູ້ສາວ ເຂົາເອີ້ນຫຍັງນະ ຢູ່ໄຊຍະ ອາຈານທອງ ທີ່ຫຼັງຈາກຫ່າງຫາຍກັນໄປຫຼາຍປາກຫຼາຍປີເນາະ ທີ່ວ່າ ບໍ່ເຮັດວຽກເຮັດງານ ບໍ່ມີໂອກາດໄດ້ມາຫາກັນ ມື້ນີ້ກໍໄດ້ພານາງເອກມາຢ້ຽມມາຢາມອ້າຍຮັກແດ່ເນາະພີ່ນ້ອງ. ແລ້ວກໍນາງເອກນີ້ກໍແມ່ນຜູ້ສາວໂສດ ໂສດ ບໍ່ມີຜົວ ເປັນນາງນົບພະມາດເບີ 2 ພີ່ນ້ອງ ຜູ້ສາວໄຊຍະ ເປັນນາງເອກ MV ຂອງຄ້າຍເພງບ່າວໄລທອງ ເດືອນມະນີເນາະ. ຖ້າທ່ານໃດສົນໃຈ ຕ້ອງການເອົານາງເອກໄປຖ່າຍທຳລະຄອນເພງ ໜັງສັ້ນບໍ່ ກໍໃຫ້ຕິດຕໍ່ມາທາງອາຈານສຸໄນ ເພັດສົມພອນ ແລ້ວກໍບ່າວໄລທອງ ເດືອນມະນີເນາະ. ແລ້ວກໍຂໍບອກຢ່າງໜຶ່ງເດີພີ່ນ້ອງ ເງິນບໍ່ເຖິງຈະຈ້າງ ຄ່າໂຕແມ້ແຕ່ຄ່າອອກຈາກເຮືອນແມ່ນແນ່ ເຮົາຄິດໄລ່ໃນທີມງານເນາະ ແມ້ບວກຄ່າທີມງານ ແລະ ຄ່າໄປສົ່ງໄປມາແມ່ນຄ່າໂຕ 7 ລ້ານເດີພີ່ນ້ອງເດີ. ຖ້າວ່າເປັນຄົນຮັກຄົນແພງກັນເອງກໍທີມງານຈະບໍ່ໄດ້ ຖ້າຫຼຸດລົງມາ 5 ລ້ານກໍແມ່ນເພິ່ນໄດ້ຜູ້ດຽວ ທີມງານບໍ່ໄດ້ຫຍັງເລີຍ ໄດ້ແຕ່ກິນນຳເທົ່ານັ້ນລະພໍ. ອັນນີ້ເວົ້າຄວາມຈິງ ອັນນີ້ຄືນາງເອກ ພີ່ນ້ອງເອົາຝາກເດີ ເບິ່ງໆເດີພີ່ນ້ອງເດີ ນາງເອກເຮົາ. ເປັນນາງເອກຄົນແລກທີ່ຈະເປີດໂຕໃນຊ່ອງຢູທູບຂອງບ່າວໄລທອງ ເດືອນມະນີ ນ້ອງໝີ ພັນລະນາ ງາມເດ້ພີ່ນ້ອງ ເບິ່ງແມ່ ນີ້ ເຫັນບໍ່ ນາງເອກ ໃນອະດີດຂອງເພິ່ນນີ້ກໍແມ່ນເປັນນາງນົບພະມາດ ຈາກໄອ້ແຂວງໄຊຍະບູລີ ເມືອງບໍ່ແຕນ ພີ່ນ້ອງ ແຕ່ປັດຈຸບັນເພິ່ນໄດ້ເຂົ້າມາຢູ່ວຽງເນາະ ກໍເລີຍມາເປັນນາຍນາງແບບໃຫ້ທາງທີມງານຂອງເຮົາ. ມື້ນີ້ກໍເລີຍມີໂອກາດພານ້ອງເພິ່ນມາຫຼິ້ນມາທ່ຽວເຮືອນອາຈານໄລທອງເນາະ ມາກັບຜູ້ຂ້າ. ຂໍຝາກເດີພີ່ນ້ອງເດີ ມີຮັກແຟນໆສູ່ຜູ້ສູ່ຄົນ ຂໍເປັນໃນຄລິບຕໍ່ໄປເດີພີ່ນ້ອງ ຝາກຕິດຕາມແດ່ ບາຍບາຍ. ແລ້ວກໍມາຢືນລົມກັນຢູ່ຫັ້ນ ລົມແບບບໍ່ໄດ້ອອກມາໃສ່ກ້ອງຫັ້ນນະ ລົມກັນແບບຕາເຫຼືອກໆໄປທາງອື່ນ. ໃຫ້ອ້າຍນັ້ນໄດ້ມາຂໍແຕ່ງ ສິນສອດຄ່າດອງນ້ອງແພງ ອ້າຍມາຂໍແຕ່ງ ຍ້ອນຮັກເຈົ້າຫຼາຍ ຂໍມາເປັນເຂີຍ ພໍ່ແມ່ເອີຍ ຈົ່ງຄິດເຫັນໃຈ ຢາກຢູ່ຄູ່ຄຽງສາມໄວ ຈະບໍ່ເຮັດໃຫ້ຊ້ຳໃຈອຸລາ ງາມແທ້ລະນາ ບໍ່ຢາກຈາກລາ ເມືອງຂວານີ້